ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 9 ກໍລະກົດ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ການຈັດຕັ້ງປະຕິບັດແຜນການລົງທຶນຂອງລັດພົບຄວາມຫຍຸ້ງຍາກຍ້ອນຜົນກະທົບທາງເສດຖະກິດ. ການຈັດຕັ້ງປະຕິບັດແຜນການລົງທຶນຂອງລັດໃນໄລຍະ 6 ເດືອນຕົ້ນປີ 2026 ນີ້ ແມ່ນພົບຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍຫຼາຍປະການ, ເນື່ອງຈາກໄດ້ຮັບຜົນກະທົບໂດຍກົງຈາກອັດຕາເງິນເຟີ້, ການເພີ່ມຂຶ້ນຂອງລາຄາພະລັງງານ ແລະ ວັດສະດຸກໍ່ສ້າງຕ່າງໆ, ຊຶ່ງສົ່ງຜົນໃຫ້ໂຄງການລົງທຶນຈຳນວນໜຶ່ງຕ້ອງໄດ້ຊະລໍຕົວ ແລະ ໄດ້ປະຕິບັດຫຼ້າຊ້າກວ່າແຜນການທີ່ກຳນົດໄວ້. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທີ່ຈັດຂຶ້ນໃນວັນທີ 7 ກໍລະກົດ 2026 ທີ່ຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຂຶ້ນຊີ້ແຈງຕໍ່ຂໍ້ຊັກຖາມ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ, ກໍຄືສະມາຊິກສະພາແຫ່ງຊາດ ກ່ຽວກັບບັນຫາ ແລະ ມາດຕະການແກ້ໄຂຄວາມຫຍຸ້ງຍາກດັ່ງກ່າວ. ສຳລັບການແກ້ໄຂໜີ້ຄ້າງຊຳລະໃຫ້ແກ່ໂຄງການລົງທຶນ ແລະ ໂຄງການສືບຕໍ່ໃນປີ 2026 ແມ່ນໄດ້ຂຶ້ນແຜນຊຳລະໃນມູນຄ່າ 1,773 ຕື້ກີບ. ໃນນີ້ແບ່ງອອກເປັນແຜນປະຈຳປີຈຳນວນ 973 ຕື້ກີບ, ນະໂຍບາຍແກ້ໄຂໜີ້ສິນຮູບແບບສ່ວນຫຼຸດຈຳນວນ 800 ຕື້ກີບ. ຢ່າງໃດກໍຕາມ, ຕົວເລກດັ່ງກ່າວເຫັນວ່າຍັງມີຈຳນວນໜ້ອຍ ຖ້າທຽບໃສ່ມູນຄ່າໜີ້ສິນທີ່ຍັງຄ້າງຊຳລະຕົວຈິງທັງໝົດ. ເພື່ອແກ້ໄຂບັນຫາແບບຍືນຍົງ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການລົງທຶນຂອງລັດ, ລັດຖະບານໄດ້ກຳນົດມາດຕະການທີ່ເດັດຂາດ ແລະ ມີຈຸດສຸມ. ໜຶ່ງ, ເລັ່ງຄົ້ນຄວ້າແຫຼ່ງທຶນເພີ່ມເຕີມ, ຊອກຫາແຫຼ່ງທຶນຊຳລະຈາກຫຼາຍຊ່ອງທາງ, ເປັນຕົ້ນແມ່ນເງິນເກີນແຜນ ແລະ ແຫຼ່ງອື່ນໆ, ພ້ອມທັງວາງແຜນເພີ່ມງົບປະມານການລົງທຶນໃຫ້ມີຈັງຫວະເພີ່ມຂຶ້ນໃນແຕ່ລະປີ ຕາມຄວາມຄາດໝາຍຂອງງົບປະມານມາຮອດປີ 2030 ໂດຍມີແຜນຈະເພີ່ມຂຶ້ນຈາກ 9,500 ຕື້ກີບໃນປີ 2026 ໃຫ້ບັນລຸເຖິງ 24,000 ຕື້ກີບໃນປີ 2030. ສອງ, ນຳໃຊ້ເຄື່ອງມືທາງການເງິນ ແລະ ຮູບແບບຮ່ວມທຶນ, ຄົ້ນຄວ້າແກ້ໄຂດ້ວຍການອອກພັນທະບັດ, ຫັນໄປສູ່ການລົງທຶນໃນຮູບແບບການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ແລະ ຮູບແບບ BOT ສ້າງ, ບໍລິຫານ, ໂອນກຳມະສິດ. ສາມ, ຈຳກັດ ແລະ ຄັດເລືອກໂຄງການຢ່າງເຂັ້ມງວດ, ຈຳກັດ ຫຼື ຍຸຕິໂຄງການສະເໜີໃໝ່, ໂດຍຈະເລືອກເຟ້ນເອົາສະເພາະໂຄງການທີ່ມີຄວາມຈຳເປັນແທ້ໆ ທີ່ນອນຢູ່ໃນໂຄງການລະດັບຊາດ 225 ໂຄງການ. ໂຄງການເຫຼົ່ານີ້ຕ້ອງຮັບການຈັດຕັ້ງປະຕິບັດໃຫ້ໄດ້ມາດຕະຖານສາກົນ, ສອດຄ່ອງກັບວິໄສທັດຍຸດທະສາດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ແລະ ຕ້ອງເປັນໂຄງການທີ່ມີຜົນຕອບແທນສູງທາງດ້ານເສດຖະກິດ, ສັງຄົມ, ສິ່ງແວດລ້ອມ, ລວມທັງຕອບໂຈດການພັດທະນາຊົນນະບົດ ແລະ ລົບລ້າງຄວາມທຸກຍາກໃນເຂດຍຸດທະສາດ. ສີ່, ໂຈະ ຫຼື ຍົກເລີກໂຄງການທີ່ບໍ່ມີປະສິດທິຜົນ, ຮຽກຮ້ອງໃຫ້ບັນດາຂະແໜງການສູນກາງ ແລະ ທ້ອງຖິ່ນ ເລັ່ງກວດກາ ແລະ ປະເມີນຄືນບັນດາໂຄງການທີ່ມີການຈັດຕັ້ງປະຕິບັດຫຼ້າຊ້າ, ບໍ່ມີຄວາມຄືບໜ້າ, ບໍ່ມີປະສິດທິຜົນ ຫຼື ບໍ່ທັນມີຄວາມຈຳເປັນ ເພື່ອພິຈາລະນາໂຈະ ຫຼື ຍົກເລີກຢ່າງເດັດຂາດ, ລວມທັງໂຄງການຊ່ວຍເຫຼືອເພື່ອການພັດທະນາທາງການ ຫຼື ODA. ກຳນົດຫ້າໜ້າວຽກຈຸດສຸມວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ. ລັດຖະບານໄດ້ກຳນົດຫ້າໜ້າວຽກຈຸດສຸມໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນເສນາທິການໃຫ້ແກ່ລັດຖະບານ. ໃນວາລະການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 8 ກໍລະກົດ 2026 ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບການກຳນົດບັນດາໜ້າວຽກຈຸດສຸມໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກວ່າ ໃນວາລະແຫ່ງຊາດສະບັບນີ້ ໄດ້ກຳນົດຫ້າວຽກງານຈຸດສຸມ ຄື ສ້າງອາຊີບ ແລະ ແຫຼ່ງລາຍຮັບທີ່ໝັ້ນຄົງ, ພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ສ້າງຄວາມເຂັ້ມແຂງໃຫ້ທ້ອງຖິ່ນ ແລະ ຊາວຊົນນະບົດ, ຂົນຂວາຍລະດົມທຶນເຂົ້າໃນການພັດທະນາຊົນນະບົດ ແລະ ປັບປຸງນິຕິກຳ ແລະ ກົນໄກການເຮັດວຽກໃຫ້ມີປະສິດທິພາບ. ບັນດາໜ້າວຽກດັ່ງກ່າວເຫັນວ່າມີການເຊື່ອມໂຍງ ແລະ ສະໜັບສະໜູນເຊິ່ງກັນແລະກັນ ແລະ ຕ້ອງໄດ້ຈັດຕັ້ງປະຕິບັດຄຽງຄູ່ກັນໃນການປະຕິບັດຕົວຈິງ, ຕ້ອງໄດ້ອີງໃສ່ສະພາບຈຸດພິເສດ ແລະ ຄວາມຕ້ອງການຮີບດ່ວນຂອງແຕ່ລະທ້ອງຖິ່ນ, ເປັນຕົ້ນ ເຂດຊົນນະບົດຫ່າງໄກສອກຫຼີກ ຕ້ອງໄດ້ສຸມໃສ່ວຽກການພັດທະນາພື້ນຖານໂຄງລ່າງ ໄປພ້ອມກັບການພັດທະນາອາຊີບ, ເຂດຊົນນະບົດຢູ່ທົ່ງພຽງ ຫຼື ເຂດທີ່ມີການພັດທະນາພື້ນຖານໂຄງລ່າງຈຳນວນໜຶ່ງ ຕ້ອງໄດ້ພັດທະນາອາຊີບ ແລະ ແຫຼ່ງລາຍຮັບທີ່ໝັ້ນຄົງ ແລະ ອື່ນໆ ຕາມແຕ່ລະກໍລະນີ. ເພື່ອຮັບປະກັນໃຫ້ການຜັນຂະຫຍາຍວາລະແຫ່ງຊາດດັ່ງກ່າວ ດຳເນີນໄປຢ່າງມີວິທະຍາສາດ, ມີຈຸດສຸມ, ພາວະວິໄສ ແລະ ແທດເໝາະກັບສະພາບຄວາມເປັນຈິງຂອງທ້ອງຖິ່ນ, ລັດຖະບານມອບໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມເປັນໃຈກາງ, ປະສານສົມທົບກັບຂະແໜງການກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນ, ທົບທວນ ແລະ ນຳໃຊ້ຂໍ້ມູນຈາກຜົນການປະເມີນຕາມດຳລັດ 38/ລບ ເປັນພື້ນຖານໃນການກຳນົດຄອບຄົວ, ບ້ານ ແລະ ເມືອງເປົ້າໝາຍ ເພື່ອສ້າງແຜນການ, ໂຄງການ ແລະ ກິດຈະກຳປະຕິບັດຕົວຈິງຕາມຂອບວຽກຈຸດສຸມທີ່ໄດ້ກຳນົດໄວ້. ຫ້າ ວຽກການຈຸດສຸມໃຫຍ່ ລັດຖະບານໄດ້ມອບໃຫ້ແຕ່ລະກະຊວງ, ອົງການ ແລະ ທ້ອງຖິ່ນ ເປັນເຈົ້າການລົງເລິກຄົ້ນຄວ້າ ແລະ ສ້າງແຜນປະຕິບັດງານໂຄງການຢ່າງລະອຽດ. ພາຍຫຼັງຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ໄດ້ສຳເລັດການສ້າງແຜນປະຕິບັດງານຂອງຕົນແລ້ວ, ສົ່ງໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນໃຈກາງສັງລວມ ແລະ ສ້າງເປັນແຜນປະຕິບັດງານແຫ່ງຊາດໃຫ້ສຳເລັດໃນເດືອນພະຈິກ 2026, ນຳສະເໜີສະພາແຕ່ລະຂັ້ນຮັບຮອງໃນເດືອນທັນວາ 2026 ແລະ ນຳໄປຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນເດືອນມັງກອນ 2027. ກະຊວງອຸດສາຫະກຳ ແລະ ການຄ້າ ຊີ້ແຈງສາເຫດລາຄາສິນຄ້າຍັງບໍ່ຫຼຸດລົງ ເກີດຈາກຫຼາຍປັດໄຈ. ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງຕໍ່ຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນວັນທີ 7 ກໍລະກົດ ທີ່ສະພາແຫ່ງຊາດ ໂດຍເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຊີ້ແຈງ ໂດຍສະເພາະບັນຫາລາຄານ້ຳມັນເຊື້ອໄຟມີແນວໂນ້ມຫຼຸດລົງແລ້ວ, ແຕ່ລາຄາສິນຄ້າ ແລະ ການບໍລິການອື່ນໆ ຍັງບໍ່ຫຼຸດລົງ. ຕໍ່ບັນຫາດັ່ງກ່າວ, ກະຊວງອຸດສາຫະກຳ ແລະ ການຄ້າ ມີສອງປະເດັນຫຼັກໃຫ້ຄວາມກະຈ່າງແຈ້ງ ຄື ປະເດັນທີ 1 ສາເຫດທີ່ລາຄາສິນຄ້າ ແລະ ການບໍລິການຍັງບໍ່ທັນປັບຕົວຫຼຸດລົງໃນທັນທີ. ເຖິງວ່າລາຄານ້ຳມັນເຊື້ອໄຟຈະຫຼຸດລົງແລ້ວ, ແຕ່ເກີດຈາກຫຼາຍປັດໄຈທາງເສດຖະກິດທີ່ຕິດພັນກັນ ຄື ຄວາມໜຽວດ້ານລາຄາທາງດ້ານເສດຖະສາດ, ລາຄາສິນຄ້າເມື່ອໄດ້ປັບຕົວຂຶ້ນໄປແລ້ວ, ມັນຈະປັບຕົວລົງຍາກ ແລະ ຊ້າກວ່າ. ເນື່ອງຈາກຜູ້ປະກອບການຍັງມີຄວາມກັງວົນຕໍ່ຄວາມບໍ່ແນ່ນອນ ແລະ ຄວາມສ່ຽງຕໍ່ກັບສະພາບເສດຖະກິດ, ຕົ້ນທຶນສິນຄ້າເກົ່າຕົກຄ້າງໃນສາງ, ຜູ້ຜະລິດ, ຜູ້ນຳເຂົ້າ ແລະ ຜູ້ຂາຍສົ່ງຂາຍຍ່ອຍ ຍັງມີສິນຄ້າເກົ່າທີ່ຕົກຄ້າງໃນສາງ, ເຊິ່ງເປັນສິນຄ້າທີ່ໄດ້ນຳເຂົ້າ ຫຼື ຜະລິດໃນຊ່ວງຕົ້ນທຶນພວມຢູ່ໃນລະດັບສູງ. ຕົ້ນທຶນເຫຼົ່ານັ້ນລ້ວນມີຄ່ານ້ຳມັນ, ວັດຖຸດິບ, ປຸຍ, ຫົວອາຫານສັດ, ຄ່າຂົນສົ່ງ, ຄ່າເຊົ່າ ແລະ ຄ່າໃຊ້ຈ່າຍອື່ນໆ, ເຊິ່ງບໍ່ສາມາດປັບຕົວລົງຍ້ອນຫຼັງໄດ້. ຕົ້ນທຶນແຝງອື່ນໆ ໃນຕ່ອງໂສ້ການສະໜອງຕົ້ນທຶນບາງປະເພດ ເຊັ່ນ ຄ່າແຮງງານ, ຄ່າເຊົ່າສະຖານທີ່ ແລະ ຄ່າບໍລິການໂລຈິສຕິກບາງປະເພດ ໄດ້ປັບຕົວຂຶ້ນໄປແລ້ວ. ຕົ້ນທຶນເຫຼົ່ານີ້ບໍ່ສາມາດປັບລົງໄດ້ຕາມລາຄານ້ຳມັນໄດ້ທັນທີ. ຂໍ້ກຳນົດໃນການປະຕິບັດມາດຕະການຄວບຄຸມລາຄາໃນບາງທິດສະດີ, ການກຳນົດໂຄງສ້າງລາຄາ ແລະ ຕິດຕາມກວດກາ ຖືເປັນວິທີການທີ່ດີ, ແຕ່ໃນພາກປະຕິບັດຕົວຈິງແມ່ນມີຄວາມທ້າທາຍສູງ, ຍ້ອນຖານຂໍ້ມູນຍັງບໍ່ທັນຊັດເຈນ, ລາຍການສິນຄ້າມີຈຳນວນຫຼວງຫຼາຍ ແລະ ບຸກຄະລາກອນທີ່ເຮັດວຽກດ້ານລາຄາມີຈຳກັດ. ຖ້າຫາກພວກເຮົາກຳນົດລາຄາທີ່ບໍ່ສອດຄ່ອງກັບຕົ້ນທຶນຕົວຈິງ, ກໍຈະເກີດການບິດເບືອນກົນໄກຕະຫຼາດ, ເຊິ່ງອາດສົ່ງຜົນໃຫ້ເກີດການຂາດແຄນສິນຄ້າ ແລະ ກະຕຸ້ນໃຫ້ມີການຄ້ານອກລະບົບເພີ່ມຂຶ້ນ. ຍ້ອນແນວນັ້ນ, ຄະນະຄຸ້ມຄອງລາຄາຈຶ່ງໄດ້ສຸມໃສ່ກຸ່ມສິນຄ້າຄວບຄຸມທີ່ຈຳເປັນທີ່ສຸດກ່ອນ, ເປັນຕົ້ນແມ່ນນ້ຳມັນເຊື້ອໄຟ, ເຂົ້າສານໜຽວປະເພດ 2, ຊີ້ນໝູ, ຊີ້ນໄກ່, ໄຂ່, ປານິນ ແລະ ປາດຸກ. ໃນຂະນະດຽວກັນ, ປະເດັນທີ 2, ກົນໄກມາດຕະການ ແລະ ວິທີການແກ້ໄຂ ເພື່ອແກ້ໄຂບັນຫາດັ່ງກ່າວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ອີງໃສ່ຫຼັກການ ແລະ ມາດຕະການທີ່ກຳນົດໃນດຳລັດ 474/ນຍ ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ, ໂດຍໄດ້ດຳເນີນ ແລະ ຈະສືບຕໍ່ຜັນຂະຫຍາຍດັ່ງນີ້. ກົນໄກການຄຸ້ມຄອງ ແລະ ຕິດຕາມກວດກາ ໄດ້ວິເຄາະ ແລະ ຮັບຮອງໂຄງປະກອບລາຄາ, ບັງຄັບໃຫ້ຜູ້ດຳເນີນທຸລະກິດສົ່ງໂຄງປະກອບລາຄາຕົ້ນທຶນການຜະລິດຊື້, ຕົ້ນທຶນການຈະລາຈອນ, ລາຄາຈຳໜ່າຍ ແລະ ກຳໄລ. ສຳລັບສິນຄ້າໃນລາຍການຄວບຄຸມ, ໃຫ້ອົງການຄຸ້ມຄອງລາຄາກວດກາ ແລະ ຮັບຮອງກ່ອນນຳໃຊ້, ເພື່ອປ້ອງກັນການສວຍໂອກາດຂຶ້ນລາຄາ, ຕິດຕາມການເໜັງຕີງ ແລະ ການຕິດປ້າຍລາຄາ, ເພີ່ມທະວີການລົງຕິດຕາມກວດກາການຕິດປ້າຍລາຄາສິນຄ້າ ແລະ ຄ່າບໍລິການໃຫ້ມີຄວາມຈະແຈ້ງ ແລະ ໂປ່ງໃສ, ເພື່ອບໍ່ໃຫ້ເກີດຄວາມສັບສົນຕໍ່ຜູ້ຊົມໃຊ້. ຊຸກຍູ້ການປະສານງານຮ່ວມກັບທ້ອງຖິ່ນ, ເພີ່ມທະວີການປະສານງານລະຫວ່າງກະຊວງ, ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນ ແລະ ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ເທດສະບານ ເພື່ອເປັນເຈົ້າການຈັດຕັ້ງປະຕິບັດ, ຕິດຕາມພຶດຕິກຳ, ແກ້ໄຂບັນຫາຄວາມເດືອດຮ້ອນຂອງປະຊາຊົນຢ່າງທັນການ, ນຳໃຊ້ລະບົບສາຍດ່ວນ, ໂຄສະນາ ແລະ ເປີດກວ້າງຊ່ອງທາງສາຍດ່ວນ ເພື່ອຮັບແຈ້ງເຫດ, ຂໍ້ມູນຂ່າວສານ ແລະ ຄຳຮ້ອງຮຽນຈາກຜູ້ຊົມໃຊ້ທີ່ໄດ້ຮັບຜົນກະທົບຈາກການເອົາປຽບ. ມະຫາວິທະຍາໄລແຫ່ງຊາດເປີດຮັບລົງທະບຽນສອບເສັງເຂົ້າຮຽນສົກສຶກສາ 2026 ຫາ 2027 ຜ່ານລະບົບອອນລາຍ. ວັນທີ 6 ກໍລະກົດ 2026 ທີ່ຜ່ານມາ, ມະຫາວິທະຍາໄລແຫ່ງຊາດໄດ້ຈັດຖະແຫຼງຂ່າວຕໍ່ສື່ມວນຊົນ ເພື່ອປະກາດຄວາມພ້ອມຮອບດ້ານໃນການເປີດຮັບລົງທະບຽນສອບເສັງເຂົ້າຮຽນລະດັບປະລິນຍາຕີ ສົກສຶກສາ 2026 ຫາ 2027 ໃນປີນີ້. ມະຫາວິທະຍາໄລແຫ່ງຊາດໄດ້ປັບປຸງລະບົບອອນລາຍໃຫ້ທັນສະໄໝ ແລະ ງ່າຍດາຍຂຶ້ນ, ພ້ອມທັງເປີດຊ່ອງທາງອຳນວຍຄວາມສະດວກໃຫ້ແກ່ນັກຮຽນ ແລະ ຜູ້ປົກຄອງຢ່າງເຕັມທີ່. ທ່ານສາດສະດາຈານປະລິນຍາເອກ ເດຊານຸລາດ ແສງດວນເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ກ່າວວ່າ ໄດ້ກະກຽມຄວາມພ້ອມຢ່າງຮອບດ້ານ ສຳລັບການເປີດຮັບລົງທະບຽນສອບເສັງໃນສົກສຶກສາ 2026 ຫາ 2027 ນີ້, ໂດຍໄດ້ແຕ່ງຕັ້ງຄະນະຊີ້ນຳ ແລະ ຄະນະຮັບຜິດຊອບການສອບເສັງ ກໍຄືບຸກຄະລາກອນ ໃຫ້ພ້ອມຮັບບໍລິການນັກສອບເສັງຢ່າງເຕັມທີ່, ໄດ້ປັບປຸງລະບົບການລົງທະບຽນອອນລາຍໃຫ້ທັນສະໄໝ, ງ່າຍດາຍຫຼາຍຂຶ້ນ ແລະ ມີປະສິດທິພາບ, ໄດ້ຈັດສະຖານທີ່ໃຫ້ບໍລິການດ້ານຂໍ້ມູນຂ່າວສານ ແລະ ການຊີ້ນຳຕ່າງໆ ເພື່ອອຳນວຍຄວາມສະດວກໃຫ້ນັກຮຽນ ແລະ ຜູ້ປົກຄອງ. ໃນວັນທີ 6 ກໍລະກົດທີ່ຜ່ານມາ ເປັນມື້ເລີ່ມຕົ້ນເປີດລະບົບອອນລາຍໃຫ້ຜູ້ສະໝັກເຂົ້າສະໝັກລົງທະບຽນສອບເສັງຜ່ານທາງອອນລາຍ ແລະ ໃນວັນທີ 13 ກໍລະກົດນີ້ ຈະໄດ້ເປີດສູນຮັບລົງທະບຽນໃຫ້ຜູ້ສະໝັກມາເອົາບັດເຂົ້າຫ້ອງສອບເສັງໄດ້ ໂດຍຢູ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ໃນວັນທີ 5 ສິງຫານີ້ ຈະໄດ້ປິດລະບົບການລົງທະບຽນຜ່ານທາງອອນລາຍ ແລະ ໃນວັນທີ 8 ສິງຫານີ້ ເປັນມື້ຈັດຕັ້ງການສອບເສັງ. ການສອບເສັງຄັ້ງນີ້ໄດ້ແບ່ງອອກເປັນສອງກຸ່ມ ຄື ກຸ່ມ A ແລະ ກຸ່ມ B. ກຸ່ມ A ກຸ່ມວິທະຍາສາດ ແລະ ເຕັກໂນໂລຊີ, ກຸ່ມ B ກຸ່ມສັງຄົມສາດ ແລະ ມະນຸດສາດ, ກຸ່ມ A ຄະນິດສາດ, A ບວກ ຟີຊິກສາດ, ພາສາລາວ, ວັນນະຄະດີ, ເຄມີສາດ, ຊີວະສາດ, ພາສາອັງກິດ ແລະ ກຸ່ມ B ຄະນິດສາດ, B ບວກ ພາສາລາວ, ວັນນະຄະດີ, ພູມິສາດ, ປະຫວັດສາດ, ພາສາອັງກິດ. ສຳລັບເປີດຮັບສະໝັກສອບເສັງໃນສົກສຶກສາ 2026 ຫາ 2027 ນີ້, ມະຫາວິທະຍາໄລແຫ່ງຊາດມີຫຼັກສູດທີ່ເປີດໃຫ້ລົງທະບຽນທັງໝົດດັ່ງນີ້. ລະດັບປະລິນຍາຕີມີທັງໝົດ 125 ຫຼັກສູດ, ໃນນັ້ນປະກອບມີຫຼັກສູດນານາຊາດສອງຫຼັກສູດ, ຫຼັກສູດທີ່ເປີດໃຫ້ສະໝັກສອບເສັງມີທັງໝົດ 115 ຫຼັກສູດ, ແບ່ງອອກເປັນສາຍ A ວິທະຍາສາດ ແລະ ເຕັກໂນໂລຊີ 65 ຫຼັກສູດ ແລະ ສາຍ B ສັງຄົມສາດ ແລະ ມະນຸດສາດ 50 ຫຼັກສູດ. ສຳລັບລະດັບປະລິນຍາ ຍັງມີຫຼັກສູດອື່ນໆທີ່ເປີດຮັບສະໝັກ, ເຊິ່ງນ້ອງໆສາມາດຕິດຕາມລາຍລະອຽດເພີ່ມເຕີມໄດ້ທີ່ປະກາດຂອງມະຫາວິທະຍາໄລແຫ່ງຊາດ. ໄດ້ມີການພັດທະນາຫຼັກສູດຢ່າງຕໍ່ເນື່ອງ ເພື່ອຕອບສະໜອງຕໍ່ຄວາມຕ້ອງການຂອງຕະຫຼາດແຮງງານທັງພາຍໃນ ແລະ ສາກົນ. ປັດຈຸບັນມີເຖິງ 260 ກວ່າຫຼັກສູດ, ໃນນັ້ນເປັນຫຼັກສູດປະລິນຍາຕີ 125 ຫຼັກສູດ, ແຕ່ເປີດໃຫ້ສອບເສັງ 115 ຫຼັກສູດ, ເຊິ່ງແຕ່ລະສາຂາວິຊາກໍລ້ວນແຕ່ມີຄວາມສຳຄັນ, ສາມາດປະກອບອາຊີບໄດ້ທັງຮູບແບບລັດຖະກອນ ແລະ ນຳພາກເອກະຊົນ. ຖ້າຫາກສົນໃຈສາຂາອາຊີບໃດ ກໍເລືອກຮຽນສາຂາວິຊາກ່ຽວຂ້ອງ. ສຳລັບວັນເວລາຈັດການສອບເສັງແມ່ນວັນທີ 8 ສິງຫາ 2026 ນີ້ ແລະ ຈະປະກາດຜົນໃຫ້ໄວກວ່າປີທີ່ຜ່ານມາ, ແນໃສ່ວັນທີ 24 ສິງຫາ 2026 ແລະ ຈະເປີດຮັບລົງທະບຽນວັນທີ 31 ສິງຫາ 2026 ເປັນຕົ້ນໄປ. ມະຫາວິທະຍາໄລແຫ່ງຊາດເປີດຊ່ອງທາງຫຼາຍດ້ານໃຫ້ຜູ້ທີ່ສົນໃຈໄດ້ສອບຖາມຂໍ້ມູນສະເພາະກ່ຽວກັບການລົງທະບຽນສອບເສັງ, ເຊິ່ງປະກອບມີເຟສບຸກ ກໍສາມາດຕິດຕາມ ແລະ ສົ່ງຂໍ້ຄວາມສອບຖາມໄດ້ທີ່ເຟສບຸກ ຂ່າວສານມະຫາວິທະຍາໄລແຫ່ງຊາດ. ທົບທວນການມີສ່ວນຮ່ວມຂອງຊຸມຊົນໃນຂະບວນການໃຫ້ວັກຊີນກັນພະຍາດໂປລິໂອ. ກະຊວງສາທາລະນະສຸກ ຮ່ວມກັບອົງການສະຫະປະຊາຊາດສຳລັບເດັກ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມທົບທວນ ແລະ ຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານສື່ສານ ເພື່ອການປ່ຽນແປງພຶດຕິກຳ ແລະ ການມີສ່ວນຮ່ວມຂອງຊຸມຊົນ ໃນຂະບວນການຈັດຕັ້ງປະຕິບັດໃຫ້ວັກຊີນພະຍາດໂປລິໂອ ປະຈຳສົກປີ 2025 ຫາ 2026 ຂຶ້ນ ໃນວັນທີ 8 ມີນາ 2026 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ປະລິນຍາເອກ ດຣ. ວັນນະໄຊ ຊາດຕະກຸນ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ວິລາ ໂອແຣງເຊບ ດູຣານີ ຜູ້ຕາງໜ້າອົງການຢູນິເຊັບປະຈຳລາວ, ມີຜູ້ຕາງໜ້າຈາກບັນດາກົມ, ສະຖາບັນ, ສູນອ້ອມຂ້າງກະຊວງສາທາລະນະສຸກ, ພະແນກສາທາລະນະສຸກແຂວງ, ພ້ອມດ້ວຍຄູ່ຮ່ວມພັດທະນາ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານປະລິນຍາເອກ ດຣ. ວັນນະໄຊ ຊາດຕະກຸນ ກ່າວວ່າ, ກອງປະຊຸມຄັ້ງນີ້ມີຄວາມສຳຄັນຫຼາຍ ໃນການຮ່ວມກັນທົບທວນ, ຄົ້ນຄວ້າ ແລະ ຖອດຖອນບົດຮຽນຈາກການຈັດຕັ້ງປະຕິບັດຜ່ານມາ, ເພື່ອຊອກຫາວິທີການ, ນະວັດຕະກຳໃໝ່ໆ ໃນການປັບປຸງຮູບແບບການສື່ສານ, ບໍ່ວ່າຈະເປັນການນຳໃຊ້ໂປສເຕີ, ວິທະຍຸ, ໂທລະພາບ, ສື່ສັງຄົມອອນລາຍ, ລວມທັງການເພີ່ມທະວີບົດບາດຂອງຜູ້ນຳໃຊ້ຊຸມຊົນ, ອົງການຈັດຕັ້ງມະຫາຊົນ, ອາສາສະໝັກ ແລະ ຜູ້ຊົງຄຸນວຸດທິ ເພື່ອໃຫ້ສາມາດເຂົ້າເຖິງກຸ່ມເປົ້າໝາຍໄດ້ຢ່າງທົ່ວເຖິງ, ວ່ອງໄວ ແລະ ມີຄຸນນະພາບ, ໂດຍສະເພາະແມ່ນກຸ່ມເຮືອນເຄື່ອນຍ້າຍ ແລະ ກຸ່ມທີ່ປະຕິເສດວັກຊີນ. ກອງປະຊຸມໄດ້ປຶກສາຫາລື ແລະ ທົບທວນຄືນກ່ຽວກັບການໂຄສະນາ ແລະ ລະດົມຊຸມຊົນ, ການມີສ່ວນຮ່ວມ ແລະ ການຮັບຂໍ້ມູນຂອງຊຸມຊົນ, ບົດບາດໜ້າທີ່ຂອງຜູ້ນຳຊຸມຊົນ, ການຈັດຕັ້ງບ້ານ, ສະຫະພັນແມ່ຍິງ, ຊາວໜຸ່ມ, ແນວລາວສ້າງຊາດ, ອາສາສະໝັກ ແລະ ຜູ້ຊົງຄຸນວຸດທິໃນຂັ້ນຊຸມຊົນ ເພື່ອຖອດຖອນບົດຮຽນໃນການເຂົ້າເຖິງເດັກທີ່ພາດໂອກາດ, ກຸ່ມປະຕິເສດວັກຊີນຂອງບາງກຸ່ມ, ຄົວເຮືອນເຄື່ອນຍ້າຍ, ກຸ່ມຊົນເຜົ່າ. ທ່ານ ວິລາ ໂອແຣງເຊບ ດູຣານີ ກ່າວວ່າ, ຕະຫຼອດບັ້ນໂຄງການນີ້, ຄວາມສຳເລັດຂອງກິດຈະກຳ SIA ທັງສອງຮອບ ແມ່ນໝາກຜົນອັນສຳຄັນຍິ່ງ, ເຊິ່ງເກີດຂຶ້ນໄດ້ໂດຍການອຸທິດຕົນຂອງພະນັກງານແຖວໜ້າ, ອຳນາດການປົກຄອງທ້ອງຖິ່ນ ແລະ ຊຸມຊົນໃນທົ່ວປະເທດ. ໃນຮອບທີ 1 ກິດຈະກຳໂຄງການສາມາດເຂົ້າເຖິງເດັກນ້ອຍໄດ້ 743,291 ຄົນ, ກວມເອົາ 95 ສ່ວນຮ້ອຍ. ຮອບທີ 2 ສາມາດເຂົ້າເຖິງເດັກນ້ອຍໄດ້ 776,552 ຄົນ, ກວມເອົາ 99 ສ່ວນຮ້ອຍ, ໂດຍມີ 16 ແຂວງທີ່ສາມາດບັນລຸອັດຕາການປົກຄຸມໄດ້ຫຼາຍກວ່າ 95 ສ່ວນຮ້ອຍ. ສິ່ງດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນອັນແຂງແກ່ນລະດັບຊາດ ແລະ ການປະສານງານທີ່ມີປະສິດທິຜົນ ເພື່ອປົກປ້ອງເດັກນ້ອຍທຸກຄົນ ແລະ ມັນແມ່ນຜົນສຳເລັດທີ່ລັດຖະບານ ແລະ ຄູ່ຮ່ວມງານທຸກພາກສ່ວນພາກພູມໃຈ. ໃນຂະນະດຽວກັນ, ຍັງມີເດັກນ້ອຍອີກ 9,400 ກວ່າຄົນບໍ່ສາມາດເຂົ້າເຖິງໄດ້ ພາຍຫຼັງຮອບທີ 2, ໂດຍສະເພາະແມ່ນໃນກຸ່ມປະຊາກອນທີ່ມີຄວາມບອບບາງ, ລວມທັງຄອບຄົວທີ່ມາຈາກກຸ່ມຊົນເຜົ່າຕ່າງໆ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີກ່ຽວກັບວຽກງານການໃຫ້ວັກຊີນຂອງປີ 2025 ຫາ 2026, ວຽກການສື່ສານ ແລະ ລະດົມຊຸມຊົນສຳລັບຂະບວນການໃຫ້ວັກຊີນ ໂດຍສູນສະຖິຕິ ແລະ ຂ່າວສານສາທາລະນະສຸກ. ພ້ອມນັ້ນ, ຕົວແທນຈາກພະແນກສາທາລະນະສຸກແຂວງຈຳປາສັກ ແລະ ແຂວງຊຽງຂວາງ ກໍໄດ້ຜັດປ່ຽນກັນຂຶ້ນນຳສະເໜີບົດຮຽນ ແລະ ປະສົບການຕົວຈິງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ຢູ່ພາຍໃນແຂວງຂອງຕົນ. ເພື່ອເປັນແນວທາງໃນການສົນທະນາແລກປ່ຽນ ແລະ ຊອກຫາວິທີແກ້ໄຂສິ່ງທ້າທາຍຮ່ວມກັນໃນຕໍ່ໜ້າໃຫ້ສຳເລັດຕື່ມອີກ. ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ສະຫຼຸບຜົນການສອບເສັງຈົບຊັ້ນ ປ.5 ແລະ ມ.4 ສົກຮຽນ 2025 ຫາ 2026. ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຈັດພິທີສະຫຼຸບຜົນການຈັດຕັ້ງສອບເສັງຈົບຊັ້ນປະຖົມສຶກສາ ປ.5 ແລະ ມັດທະຍົມຕອນຕົ້ນ ມ.4 ປະຈຳສົກຮຽນ 2025 ຫາ 2026 ໃນວັນທີ 8 ກໍລະກົດ 2026 ທີ່ສູນການຄ້າລາວໄອເຕັກ. ພິທີດັ່ງກ່າວໄດ້ຮັບກຽດຈາກທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ເປັນປະທານ, ມີທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍຄະນະບໍລິຫານໂຮງຮຽນ, ຄູອາຈານ, ນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ສາວະລີ ຈິນດາວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ລາຍງານວ່າ ໃນສົກຮຽນ 2025 ຫາ 2026 ເມືອງສີສັດຕະນາກ ມີໂຮງຮຽນລວມ 54 ແຫ່ງ, ປະກອບດ້ວຍໂຮງຮຽນພາກລັດ 22 ແຫ່ງ, ພາກເອກະຊົນ 36 ແຫ່ງ, ມີນັກຮຽນເຂົ້າສອບເສັງທັງໝົດ 1,800 ກວ່າຄົນ. ສຳລັບການສອບເສັງຈົບຊັ້ນ ປ.5 ໄດ້ຈັດຂຶ້ນໃນວັນທີ 27 ຫາ 28 ພຶດສະພາ 2026 ຢູ່ຫ້າສູນສອບເສັງ, ໂດຍສອບເສັງສີ່ວິຊາຄື ພາສາລາວ, ວັນນະຄະດີ, ຄະນິດສາດ, ວິທະຍາສາດ ແລະ ສິ່ງແວດລ້ອມ. ສ່ວນການສອບເສັງ ມ.4 ຈັດຂຶ້ນວັນທີ 10 ຫາ 12 ມິຖຸນາ 2026 ຢູ່ສອງສູນສອບເສັງ ແລະ ສອບເສັງຫ້າວິຊາ ປະກອບມີພາສາລາວ, ວັນນະຄະດີ, ຄະນິດສາດ, ວິທະຍາສາດທຳມະຊາດ, ວິທະຍາສາດສັງຄົມ ແລະ ພາສາອັງກິດ. ການຈັດສອບເສັງທັງສອງລະດັບໄດ້ດຳເນີນຢ່າງຮັດກຸມ ແລະ ຕາມລະບຽບການສອບເສັງ, ນັບແຕ່ການອອກຂໍ້ສອບ, ອັດສຳເນົາ, ຂົນສົ່ງ, ຄຸ້ມຄອງການສອບ, ກວດບົດ ແລະ ຕັດສິນຜົນ ເພື່ອຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ. ຜົນການສອບເສັງລະບຸວ່າ ຊັ້ນ ປ.5 ມີນັກຮຽນເຂົ້າຮ່ວມ 1,006 ຄົນ ແລະ ຜ່ານເກນຄະແນນສົມບູນ 100% ທຸກຄົນ. ນອກນັ້ນຍັງມີໂຮງຮຽນ 36 ແຫ່ງທີ່ມີຜົນສອບເສັງຜ່ານ 100% ປະກອບດ້ວຍໂຮງຮຽນພາກລັດ 14 ແຫ່ງ ແລະ ພາກເອກະຊົນ 22 ແຫ່ງ. ສ່ວນຜົນການສອບເສັງ ມ.4 ມີນັກຮຽນເຂົ້າສອບເສັງຕົວຈິງ 800 ຄົນ, ໃນນັ້ນມີ 458 ຄົນທີ່ໄດ້ຄະແນນສົມບູນ ແລະ ມີໂຮງຮຽນ 11 ແຫ່ງທີ່ມີຜົນສອບເສັງຜ່ານ 100%, ແບ່ງເປັນໂຮງຮຽນພາກລັດຫົກແຫ່ງ ແລະ ພາກເອກະຊົນຫ້າແຫ່ງ. ໃນພິທີໄດ້ມີການມອບໃບຍ້ອງຍໍໃຫ້ແກ່ນັກຮຽນທີ່ໄດ້ອັນດັບໜຶ່ງ, ສອງ ແລະ ສາມ ພ້ອມທັງມອບໃບຍ້ອງຍໍໃຫ້ໂຮງຮຽນທີ່ມີຜົນການສອບເສັງ 100% ໂດຍທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ເພື່ອເປັນຂວັນກຳລັງໃຈໃຫ້ແກ່ນັກຮຽນ ແລະ ຄູອາຈານທີ່ສ້າງຜົນງານດີເດັ່ນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມແກ້ໄຂຈຸດອຸດຕັນເພື່ອຊຸກຍູ້ການເຕີບໂຕໃຫ້ໄດ້ຢ່າງໜ້ອຍສຸດ 10%. ຫວ່າງມໍ່ໆມານີ້ ຢູ່ທີ່ນະຄອນຫຼວງຮ່າໂນ້ຍ ໄດ້ຈັດກອງປະຊຸມປະຈຳເດືອນມິຖຸນາ 2026 ຂອງລັດຖະບານ ແລະ ກອງປະຊຸມທາງໄກລະດັບລັດຖະບານກັບທ້ອງຖິ່ນ. ທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດຫວຽດນາມ ໄດ້ເຂົ້າຮ່ວມ ແລະ ຊີ້ນຳໃນກອງປະຊຸມ. ກອງປະຊຸມໄດ້ຈັດຂຶ້ນແບບທາງໄກ ເຊື່ອມຕໍ່ກັບ 34 ແຂວງ, ນະຄອນ. ທ່ານເລຂາທິການໃຫຍ່ປະທານປະເທດໄດ້ສັງເຂບຫົກໝາກຜົນພົ້ນເດັ່ນ ເຊິ່ງລັດຖະບານບັນລຸໄດ້ໃນໄລຍະຜ່ານມາ. ພ້ອມກັນນັ້ນກໍຊີ້ນຳການແກ້ໄຂບັນດາຈຸດອຸດຕັນ ເພື່ອຊຸກຍູ້ການເຕີບໂຕໃຫ້ໄດ້ຢ່າງໜ້ອຍສຸດ 10%. ທ່ານສະເໜີໃຫ້ລັດຖະບານຮີບເລັ່ງທັນບັນດາໜ້າທີ່ຂ້າງເທິງເປັນລະອຽດ, ກາຍເປັນແຜນການກະທຳທີ່ມີຄວາມຄືບໜ້າໄປຕາມເດືອນ, ຕາມໄຕມາດ, ກຳນົດແຈ້ງອົງການເປັນປະທານຜູ້ຮັບຜິດຊອບເປີດເຜີຍໝາກຜົນການປະຕິບັດ. ຍີ່ປຸ່ນເຝົ້າລະວັງພາຍຸໄຕ້ຝຸ່ນບາວີກຳລັງເຄື່ອນທີ່ເຂົ້າໃກ້ເກາະໂອນິກາວາ. ສຳນັກຂ່າວສານຊິນຫົວລາຍງານວັນທີ 7 ກໍລະກົດທີ່ຜ່ານມາວ່າ, ອົງການອຸຕຸນິຍົມວິທະຍາສາດຍີ່ປຸ່ນລາຍງານວ່າ, ພາຍຸໄຕ້ຝຸ່ນບາວີ ເຊິ່ງເປັນພາຍຸໄຊໂຄນເຂດຮ້ອນຂະໜາດໃຫຍ່ ແລະ ຮຸນແຮງຫຼາຍ, ເປັນພາຍຸລູກທີເກົ້າຂອງລະດູການນີ້, ອາດຈະພັດເຂົ້າໃກ້ເກາະໂອກິນາວາໃນພາກໃຕ້ຂອງຍີ່ປຸ່ນດ້ວຍຄວາມຮຸນແຮງສູງໃນທ້າຍອາທິດນີ້. ອົງການດັ່ງກ່າວລະບຸວ່າ ພາຍຸໄຕ້ຝຸ່ນບາວີກຳລັງເຄື່ອນທີ່ໄປທາງທິດຕາເວັນຕົກ ໃກ້ກັບໝູ່ເກາະມາຣາຍານາ ໃນມະຫາສະໝຸດປາຊີຟິກ ດ້ວຍຄວາມໄວ 30 ກິໂລແມັດຕໍ່ຊົ່ວໂມງ ໃນເວລາ 3 ໂມງເຊົ້າຂອງວັນທີ 7 ກໍລະກົດທີ່ຜ່ານມາ, ໂດຍມີລົມພັດແຮງເຖິງ 270 ກິໂລແມັດຕໍ່ຊົ່ວໂມງ ແລະ ຄວາມກົດດັນອາກາດທີ່ສູນກາງ 920. ພາຍຸໄຕ້ຝຸ່ນບາວີມີທ່າອ່ຽງທີ່ຈະປ່ຽນທິດທາງໄປທາງທິດເໜືອ ແລະ ອາດຈະພັດເຂົ້າໃກ້ເກາະໂອກິນາວາດ້ວຍຄວາມຮຸນແຮງສູງ ໃນລະດັບວັນ 10 ຫາ 11 ກໍລະກົດນີ້. ອົງການດັ່ງກ່າວໄດ້ຮຽກຮ້ອງໃຫ້ປະຊາຊົນຕິດຕາມພະຍາກອນອາກາດ ແລະ ຄຳເຕືອນສະພາບອາກາດຢ່າງຕໍ່ເນື່ອງ. ທັງນີ້, ໃນໄລຍະພາຍຸໄຕ້ຝຸ່ນບາວີກຳລັງພັດເຂົ້າໃກ້ເກາະໂອກິນາວາ, ນ້ຳທະເລອ້ອມຮອບແຂວງໂອກິນາວາ ແລະ ພາກພື້ນອານາມິຂອງແຂວງຄາໂກຊິມາ ມີທ່າອ່ຽງທີ່ຈະປະສົບກັບຄື້ນທະເລທີ່ຮຸນແຮງຕັ້ງແຕ່ວັນທີ 9 ກໍລະກົດ ແລະ ໂອກິນາວາອາດຈະປະເຊີນກັບສະພາບອາກາດທີ່ຮຸນແຮງ ແລະ ມີຝົນຕົກໜັກ ລະດັບຄຳເຕືອນໄພຕັ້ງແຕ່ວັນທີ 10 ກໍລະກົດ. ຂ່າວພະຍາກອນອາກາດປະຈຳວັນທີ 9 ກໍລະກົດ 2026. ລົມມໍລະສຸມຕາເວັນຕົກສຽງໃຕ້ຍັງຈະສືບຕໍ່ພັດປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກປານກາງຫາຕົກໜັກ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມໃນລະຫວ່າງ 19 ຫາ 23 ອົງສາ, ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມໃນລະຫວ່າງ 23 ຫາ 28 ອົງສາ, ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມ 21 ຫາ 23 ອົງສາ, ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 27 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມໃນລະຫວ່າງ 25 ຫາ 30 ອົງສາ, ຈະມີຝົນຕົກເປັນບໍລິເວນກວ້າງ, ມີເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 80 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມໃນລະຫວ່າງ 25 ຫາ 31 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມ 25 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມໃນລະຫວ່າງ 25 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງໄຊສົມບູນ, ອຸນຫະພູມ 20 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 25 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 25 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມ 21 ຫາ 24 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມ 24 ຫາ 30 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 24 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 50 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບປານກາງ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມໃນລະຫວ່າງ 24 ຫາ 27 ອົງສາ, ມີຝົນຕົກລະດັບປານກາງ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 60 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.